ເອື້ອຍສຸພາ ນາມສະກຸນ ໄຊປະສິດ ໄຊປະສິດເນາະ. ເພິ່ນກະເປັນຜູ້ຍິງຄົນລາວຜູ້ທີ່ມີຄວາມຮູ້ຄວາມສາມາດທີ່ເພິ່ນຈະໄປຂ່າວກ່ຽວກັບເລື່ອງ deportee ຫຼືວ່າການສົ່ງຄົນລາວກັບເມືອຍັງປະເທດລາວນັ້ນເອງເນາະພີ່ນ້ອງ. Hello Hello ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ສອງຄົນເຮົາກໍມີເລື່ອງລາວດີໆມາເລົ່າໃຫ້ພີ່ນ້ອງລາວເຮົາໄດ້ຟັງເນາະພີ່ນ້ອງເນາະ. ເລື່ອງລາວທຳອິດກໍຄືຂ່າວດີສຳລັບຄົນລາວເຮົາ ເພາະວ່າເອື້ອຍສຸພາ ນາມສະກຸນ ໄຊປະສິດ ໄຊປະສິດເນາະ ເພິ່ນກໍເປັນຜູ້ຍິງຄົນລາວຜູ້ທີ່ມີຄວາມຮູ້ຄວາມສາມາດທີ່ເພິ່ນຈະໄປເປັນແຄນດິເດດ ຫຼືວ່າເພິ່ນລົງຮັບສະໝັກເລືອກຕັ້ງເປັນຜູ້ວ່າການລັດ ຢູ່ທີ່ລັດໃດອຸ່ນ? Arkansas. ອໍ ພາສາອັງກິດເຂົາເຈົ້າເອີ້ນຫຍັງ? Run Sopha for Governor of Arkansas. ອໍ ບ້ານເຮົາເພິ່ນກະເອີ້ນວ່າຜູ້ວ່າການລັດນັ້ນເອງເນາະພີ່ນ້ອງເນາະ ຫຼືວ່າຄັນເວົ້າເປັນພາສາລາວກະແມ່ນເພິ່ນລົງຮັບສະໝັກເລືອກຕັ້ງເປັນເຈົ້າແຂວງນັ້ນເອງເນາະພີ່ນ້ອງ. ອັນນີ້ກະຖືວ່າເປັນຂ່າວດີສຳລັບຄົນລາວເຮົາຢູ່ທີ່ລັດ Arkansas ເພາະວ່າຫຍັງ ຖ້າຫາກວ່າເພິ່ນໄດ້ຮັບເລືອກເປັນເຈົ້າແຂວງ ຫຼືວ່າເປັນຜູ້ວ່າການລັດ ອັນນີ້ຄົນລາວເຮົາກໍຖືວ່າມີໂອກາດດີ. ດີຢູ່ບ່ອນໃດ? ດີຢູ່ບ່ອນວ່າຄົນລາວເຮົາກໍອາດຈະໄດ້ຮັບການຊ່ວຍເຫຼືອໃນດ້ານຕ່າງໆ ບໍ່ວ່າຈະເປັນເລື່ອງທາງດ້ານລະບຽບກົດໝາຍ, ທາງດ້ານສັງຄົມທີ່ເຮົາຕ້ອງການຄວາມຊ່ວຍເຫຼືອ, ເຮົາກໍອາດຈະໄດ້ຮຽນຮູ້ນຳເພິ່ນໃນຫຼາຍໆດ້ານ ແລະ ຫຼາຍໆຢ່າງເນາະ. ການເລືອກຕັ້ງຂອງເພິ່ນນີ້ມີກຳນົດເລືອກຕັ້ງ, ຖ້າຫາກວ່າໃຜຢາກໄປເລືອກຕັ້ງກ່ອນກຳນົດກໍໄປໄດ້ເນາະ, ຈະເລີ່ມຂຶ້ນໃນເດືອນ 2 ວັນທີ 17 ປີ 2026 ແລ້ວການເລືອກຕັ້ງທີ່ເປັນທາງການຈະເລີ່ມເລືອກຕັ້ງໃນຕົ້ນເດືອນ 3 ເນາະ, ວັນທີ 3 ປີ 2026 ນັ້ນເອງເນາະ. ແຕ່ວ່າເຮົາກໍມີຄລິບດີໆມາຝາກເນາະ ວ່າບາງຄົນກໍອາດຈະເຄີຍເຫັນໜ້າເພິ່ນແລ້ວ, ບາງຄົນກໍອາດຈະຍັງບໍ່ທັນໄດ້ເຫັນເນາະ. ເຮົາກໍຈະພາທຸກຄົນໄປເບິ່ງຄລິບຂອງເພິ່ນວ່າຕົວຕົນຂອງເພິ່ນເປັນແນວໃດ ແລະ ເປົ້າໝາຍຂອງເພິ່ນແມ່ນຫຍັງເນາະ. ໄປເບິ່ງຄລິບກັນເລີຍ. Hello ສະບາຍດີພໍ່ແມ່ພີ່ນ້ອງ, ອັນນີ້ແມ່ນສຸພາ, ສຸພາ for Governor of Arkansas 2026. Don't forget, guys, to go early voting, 30 days, early election, early voting, February the 17th, ເດືອນ 2 ທີ 17 2026. My primary is March 3rd, 2026, ເດືອນ 3 ທີ 3 2026. Supha for Governor of Arkansas is a human rights campaign. Join us. We love you guys. ອັນນີ້ແມ່ນສຸພາ, ສຸພາດີໃຈເບິດທຸກຄົນທີ່ມາເວົ້າສະໜັບສະໜູນ ແລະ ເອົາ encouragement ວ່າຫຍັງ. ອັນນີ້ແມ່ນເອື້ອຍຮັກທີ່ເມືອງລາວ, ເພິ່ນມາກິນເຂົ້າ. We have a lot of food. I can't wait. We're sitting outside. And ອັນນີ້ນ້ອງສາວຫຼ້າມາແຕ່ California. ເອົາເປັນຄົນລາວຄືກັນ ເວົ້າພາສາ ອັນນີ້ເພິ່ນກໍຄົນລາວຄືກັນ. ຄົນລາວ ຄົນລາວເລືອດລາວ ຄົນລາວ 100%. Yes, yes. So ສຸພາ you know ມາເວົ້າແປັບດຽວວ່າສະບາຍດີເບິດທຸກຄົນ and just to say that make sure ຮັກແພງກັນ ບໍ່ຕ້ອງເວົ້າສິ່ງຢ່າງທີ່ບໍ່ດີໃສ່ກັນ ເພາະວ່າກະຄົນເອເຊຍຕ້ອງຊ່ວຍເຫຼືອກັນ ແມ່ນບໍ່? ແມ່ນແລ້ວ ແມ່ນແລ້ວ ຄົນລາວຕ້ອງບໍ່ຖິ້ມຄົນລາວເນາະ ເລືອດລາວເຂັ້ມຂຸ້ນເດີ. Yes, and be proud of who you are. I am. ຄືນ້ອຍກໍສອນລູກຄົນລາວ, ພໍ່ແມ່ຕູ້ເປັນຄົນລາວ, ພໍ່ເປັນຄົນ British and Indian, and I always have to say that because I'm proud of all my race and my heritage. ຄືນ້ອຍດີໃຈທີ່ມີພໍ່ເປັນອິນເດຍ British and ພໍ່ປູ່ພໍ່ຕູ້ນະ ເພິ່ນເກີດຢູ່ເມືອງໄທ ເປັນຄົນໄທ ສອດຈີນ and Japanese, and my mom's mom is ເປັນຄົນລາວ ຢູ່ວຽງຈັນ. So I'm so excited. Don't forget, Supha running for governor of Arkansas, ລັດ Arkansas governor ແມ່ນທີສອງ second in the United States of America. So the first one is running for president of the United States. So ສຸພາ ໂຕະລະ ພວກເຮົາສັ່ງອັນນັ້ນ ນ້ຳປັ່ນ ນ້ຳອັນນັ້ນ ນ້ຳໝາກໄມ້. ຄືບອກ I know that they ເຂົາເຈົ້າ deport ຄົນລາວບັກຫຼາຍຄົນ. ຄັນສຸພາເປັນ governor ນະ I could stop that. Okay? But because ຄົນລາວບໍ່ມີໃຜ that's in the position for the second highest position to help. But I'm so excited I have a chance to win the nomination to go into the general election to become governor of a state of the United States of America. It'll be history in the making. So we're so excited. ດີໃຈ. ຂອບໃຈເບິດທຸກຄົນເດີທີ່ມາຫາ ໂອເຄ ແລ້ວຊ່ວຍປະຊາຊົນບັດນີ້ລາວ Yes, even from, let's say that if you have a record, whatever, as governor, we could pardon you. We could also help you with other things. Immigration. So, major issue. ຂ້ານ້ອຍ we have a law firm for 50 years. We are a civil rights lawyer. ຊ່ອຍປະຊາຊົນ ຄັນມີບັນຫາຫຍັງ ຂ້ານ້ອຍບອກວ່າຄົນຢູ່ເມືອງລາວຫັ້ນນະ ຕ້ອງໄປເອົາທະນາຍ. You cannot go by yourself. You need to have legal representation. ກໍຖືວ່າເປັນຂ່າວດີຂ່າວໜຶ່ງກໍວ່າແມ່ນເນາະ ແຕ່ວ່າປັດຈຸບັນນີ້ເອື້ອຍເພິ່ນກໍໄປຢ້ຽມຢາມພີ່ນ້ອງເຮົາຢູ່ທາງປະເທດລາວນັ້ນເອງເນາະ. ແມ່ນແລ້ວ ແຕ່ຊ່ວງນີ້ກໍເປັນຊ່ວງເພິ່ນໄປພັກຜ່ອນກໍວ່າແມ່ນ ໄປ vacation ໄປຢ້ຽມຢາມພີ່ນ້ອງຢູ່ທາງເມືອງລາວເນາະ. ຫຼັງຈາກເພິ່ນກັບມາ ເພິ່ນກໍຈະມາປະຕິບັດໜ້າທີ່ເພື່ອລົງຮັບສະໝັກເລືອກຕັ້ງນັ້ນເອງເນາະພີ່ນ້ອງ. ເພິ່ນກໍຢາກໃຫ້ຄົນລາວຢູ່ ໂດຍສະເພາະຢູ່ລັດອາເຄນຊໍເນາະ ເພິ່ນກໍຢາກໃຫ້ຄົນລາວໄປຊຸກຍູ້ ໄປ ລົງຄະແນນ ລົງຄະແນນ number 3 ເນາະ ຂອງເພິ່ນເນາະ. ແມ່ນໆເນາະ ວ່າແມ່ນເລີຍ ຄົນລາວເຮົາ ເຮົາກໍພູມໃຈນຳເພິ່ນເນາະ ທີ່ມີຊື່ສຽງຄົນລາວທີ່ອອກມາແລ່ນ governor. ແມ່ນ ຫາຍາກໄດ້ໂອກາດນີ້ ຫາຍາກ ພີ່ນ້ອງ. ເພາະສະນັ້ນ ຄົນລາວຢູ່ລັດອາເຄນຊໍເນາະ ພາກັນຮ່ວມຈິດຮ່ວມໃຈໄປເລືອກ ໃຫ້ເລືອກ number 3 ຂອງເພິ່ນ. ແມ່ນ ກໍຖືວ່າແມ່ນຄົນລາວ ແມ່ນ ທີ່ແບບວ່າເຮົາຍັງບໍ່ເຄີຍໄດ້ຍິນ ອາດຈະມີຢູ່ ຫາກແຕ່ວ່າອັນນີ້ກໍເປັນຄົນແລກທີ່ເຮົາໄດ້ຍິນ. ບາງຄົນກໍອາດຈະເຄີຍໄດ້ຍິນຄົນອື່ນໆທີ່ຜ່ານມາ ແຕ່ວ່າອັນນີ້ກໍເປັນຄັ້ງແລກທີ່ເພິ່ນໄດ້ອອກມາໃກ້ຊິດຕິດແທດກັບພໍ່ແມ່ປະຊາຊົນ ກັບພີ່ນ້ອງລາວເຮົາວ່າ ຕົວຕົນທີ່ຂອງເພິ່ນເປັນແນວໃດ ແລ້ວກໍມີຊ່ວງໜຶ່ງທີ່ເພິ່ນກໍໄດ້ອອກມາແນະນຳຄົນລາວເຮົາຫຼາຍໆຄົນກ່ຽວກັບລະບຽບກົດໝາຍ ເພາະວ່າເພິ່ນກໍໄດ້ຍິນຂ່າວວ່າຄົນລາວເຮົາປັດຈຸບັນນີ້ໄດ້ຖືກສົ່ງກັບເມືອຍັງປະເທດລາວ ຫຼືວ່າຖືກເນລະເທດ ເພິ່ນກໍອອກມາໃຫ້ຄວາມຮູ້ກ່ຽວກັບການລະວັງຕົວ ການປ້ອງກັນກ່ອນທີ່ເຈົ້າໜ້າທີ່ໄອມາຈັບ ຄວນເຮັດແນວໃດ ເພິ່ນກໍໄດ້ເຮັດຄລິບວິດີໂອອອກມາເປັນ short clip ຢູ່ໃນ Facebook Page ຂອງເພິ່ນ. ແມ່ນໆ ເນາະ ແຕ່ວ່າປັດຈຸບັນນີ້ເຮົາກໍໄດ້ເຫັນໜ້າເພິ່ນ ແລ້ວເຮົາກໍໄດ້ຮູ້ໄດ້ເຫັນວ່າປະຫວັດຄວາມເປັນມາຂອງເພິ່ນວ່າເປັນແນວໃດ ເພິ່ນກໍໄດ້ເລົ່າຢູ່ໃນຄລິບວ່າເພິ່ນກໍເປັນລູກຊອດເນາະ ທາງແມ່ເພິ່ນກໍເປັນລາວເນາະ ທາງພໍ່ເພິ່ນກໍເປັນເຄິ່ງ British India British India ແມ່ນແລ້ວ ເນາະ ກໍຊອດອິນເດຍ ສົມພໍເພິ່ນຜູ້ງາມເນາະ ຄືຄົນແຂກເນາະ. ອັນນີ້ກໍເປັນຂ່າວດີເນາະ ສຳລັບພີ່ນ້ອງລາວເຮົາ ກໍຢ່າລືມອອກມາໃຊ້ສິດໃຊ້ສຽງເນາະພີ່ນ້ອງ. ຖ້າຫາກວ່າຄົນລາວເຮົາໄດ້ເປັນ governor ຫຼືວ່າເປັນເຈົ້າແຂວງ ອັນນີ້ກໍເປັນໂອກາດດີສຳລັບພີ່ນ້ອງລາວເຮົາເນາະ. ຫາໂອກາດຍາກພີ່ນ້ອງ. ແມ່ນໆໆເນາະ ພີ່ນ້ອງອາແຄນຊໍເນາະ ພີ່ນ້ອງອອກມາໃຊ້ສິດໃຊ້ສຽງ ຢ່າລືມເດີ ເບີ 3 ເນາະ ສຸພາ ໄຊປະສິດ. ໂອເຄເນາະ ແລະອີກຂ່າວໜຶ່ງ ອັນນີ້ກໍແມ່ນຂ່າວກ່ຽວກັບເລື່ອງ deportee ຫຼືວ່າການສົ່ງຄົນລາວກັບເມືອຍັງປະເທດລາວນັ້ນເອງເນາະພີ່ນ້ອງ. ແຕ່ວ່າປັດຈຸບັນນີ້ກໍມີ ຖືວ່າຮອບນີ້ຖືວ່າຈຳນວນຫຼາຍ ມີຈຳນວນທັງໝົດເປັນເພດຊາຍຈຳນວນ 63 ຄົນ, ໜຶ່ງໃນນັ້ນກໍມີຜູ້ຍິງອີກໜຶ່ງຄົນ, ລວມທັງໝົດ 64 ຄົນ. ປັດຈຸບັນນີ້ກໍຢູ່ທີ່ສູນຕ້ອນຮັບຊົ່ວຄາວນັ້ນເອງເນາະ, ກໍລໍຖ້າໃຫ້ພີ່ນ້ອງໄປປະກັນຕົວເອົາ. ບາງຄົນກໍມີພີ່ມີນ້ອງ, ບາງຄົນກໍບໍ່ມີພີ່ນ້ອງ, ຖືວ່າຕົວຄົນດຽວເນາະ. ແຕ່ຖ້າຫາກວ່າຜູ້ໃດຕ້ອງການຄວາມຊ່ວຍເຫຼືອ ສຳລັບພີ່ນ້ອງລາວເຮົາຢູ່ສະຫະລັດອາເມລິກາ ຫຼືວ່າພີ່ນ້ອງລາວເຮົາຢູ່ທາງທີ່ປະເທດລາວ, ເຮົາກໍມີບຸກຄົນທີ່ເພິ່ນອອກມາຊ່ວຍເຫຼືອໂດຍທີ່ບໍ່ໄດ້ຮຽກຮ້ອງຄ່າໃຊ້ຈ່າຍໃດໆເນາະ ພີ່ນ້ອງເນາະ. ຕິດຕາມເພຈເພິ່ນໄດ້ກໍຄື Double Displacement ເນາະ, ເຮົາກໍຈະຂຶ້ນເພຈໃຫ້ເພິ່ນຢູ່ເທິງຄລິບຂອງເຮົາເນາະ. ຖ້າຫາກວ່າຜູ້ໃດທີ່ຢູ່ປະເທດລາວຕ້ອງການຄວາມຊ່ວຍເຫຼືອ ກໍສາມາດຄລິກເຂົ້າໄປໃນເພຈຂອງເພິ່ນ ແລະ ສາມາດຕິດຕໍ່ໂທຫາເພິ່ນໄດ້ເນາະ ຖ້າຫາກວ່າຕ້ອງການຄວາມຊ່ວຍເຫຼືອ. ເຮົາຊິລີບລິ້ງເຟສບຸກຂອງເພິ່ນ ເຮົາຢູ່ທາງກ້ອງນີ້ລະ ພີ່ນ້ອງກໍເລື່ອນລົງໄປທາງລຸ່ມ ເຮົາຊິເປັນລິ້ງ Double Displacement ເຮົາໄປຄລິກຫັ້ນ ແລ້ວກໍສົ່ງ ມັນຈະເຂົ້າໄປຫາເຟສບຸກເພຈຂອງເພິ່ນເລີຍ. ວ່າພີ່ນ້ອງຢາກມີສົ່ງ Messenger ໄປຫາເພິ່ນ ກໍຕິດຕໍ່ໄດ້ທາງນີ້ງ່າຍກວ່າ. ແມ່ນເນາະ, ສາມາດຕິດຕໍ່ຫາເພິ່ນໄດ້ໂດຍກົງ ໂດຍທີ່ບໍ່ມີຄ່າໃຊ້ຈ່າຍ. ຖ້າຫາກວ່າໃຜຕ້ອງການຂຽນຟອມຂໍຮັບປະກັນຕົວ ຫຼືວ່າຕ້ອງການ ໄປເຮັດບັດປະຈຳຕົວ ຫຼືວ່າຕ້ອງການໄປເປີດບັນຊີທະນາຄານ ອັນນີ້ກໍສາມາດຕິດຕໍ່ຫາເພິ່ນໄດ້ເນາະ. ແລ້ວອີກຢ່າງໜຶ່ງ ຖ້າຫາກວ່າຜູ້ໃດມີນ້ຳໃຈຢາກຊ່ອຍສະໜັບສະໜູນອົງການຂອງເພິ່ນ ຫຼືວ່າອົງກອນຂອງເພິ່ນ ກໍສາມາດຕິດຕໍ່ ຫຼືວ່າຖາມເພິ່ນໄດ້ເນາະ ວ່າເພິ່ນຕ້ອງການຄວາມຊ່ວຍເຫຼືອຫຍັງແດ່. ຖ້າຫາກວ່າໃຜຢາກຊ່ວຍເຫຼືອເປັນນ້ຳໃຈ ຫຼືວ່າເປັນປັດໄຈທີ່ຊ່ວຍເຫຼືອສະໜັບສະໜູນເປັນເງິນບໍ່ຈັ່ງຊີ້ ເພື່ອໃຫ້ເພິ່ນໄດ້ສືບຕໍ່ໂຄງການຂອງເພິ່ນ ເພື່ອເພິ່ນຈະໄດ້ໄປຊ່ວຍເຫຼືອຄົນທີ່ບໍ່ມີພີ່ມີນ້ອງ ເພື່ອຈະໄດ້ໄປຈັດຫາສະຖານທີ່ພັກເຊົາ ຫຼືແມ້ແຕ່ວ່າເຄື່ອງນຸ່ງຫົ່ມ ຫຼືວ່າພາໄປຫາໝໍເນາະ. ອັນນີ້ກໍແມ່ນສິ່ງທີ່ເພິ່ນຍັງຂາດເຂີນ ແລະກໍຕ້ອງການເນາະ. ສິ່ງສຳຄັນກໍຄືແມ່ນທຶນທີ່ເອົາໄປສະໜັບສະໜູນໂຄງການຂອງເພິ່ນນັ້ນເອງ ເລັກໆນ້ອຍໆເນາະ 5 ດອນ 10 ດອນ ອັນນີ້ກໍແມ່ນນ້ຳໃຈ ເພິ່ນຮ້ອງວ່າທານນ້ຳໃຈນັ້ນເອງເນາະ ພີ່ນ້ອງເນາະ. ເພາະວ່າຫຼາຍໆຄົນທີ່ຖືກສົ່ງເມືອ ບາງຄົນກໍບໍ່ມີພີ່ມີນ້ອງ ກໍຄືເຮົາເຫັນຫຼາຍໆຄົນທີ່ຜ່ານມາບໍ່ມີພີ່ມີນ້ອງ ແຕ່ວ່າເພິ່ນກໍສາມາດໄປຊອກຫາພີ່ນ້ອງຈົນພໍ້ ແລ້ວກໍໄປສົ່ງເຖິງທີ່ ບໍ່ວ່າຈະຢູ່ມຸມໃດຂອງປະເທດລາວເນາະ ເພິ່ນໄປສົ່ງຮອດບ້ານ. ແມ່ນໆ ວັນນີ້ເຮົາຊິມາເວົ້າເລື່ອງກ່ຽວກັບ deportee ທີ່ສົ່ງໄປລ່າສຸດ 64 ຄົນນີ້ ເປັນຫຍັງຄືໄປນານໄປຮອດແທ້? ແມ່ບ້ານເລົ່າເຫດການສູ່ພີ່ນ້ອງຟັງຢູ່. ໂອ້ ເຫດຜົນທີ່ຍົນໄປຊ້າ ທີ່ໄປບໍ່ຮອດ ມີການດີເລ ເນື່ອງຈາກວ່າຍົນທີ່ຂຶ້ນຈາກສະຫະລັດອາເມລິກາເນາະ ບິນໄປຮອດໃສອ້າຍອຸ່ນ? ຮອດເຄິ່ງທາງ ຮອດເຄິ່ງທາງເນາະ ຍົນເພພີ່ນ້ອງ ຍົນເພເນາະ ຍົນເຄື່ອງບິນມີການຂັດຂ້ອງ ເພາະສະນັ້ນເຂົາເຈົ້າກໍໄດ້ລໍຖ້າລະຫວ່າງ 12 ຊົ່ວໂມງ ເພື່ອເຈົ້າໜ້າທີ່ເຂົາເຈົ້າຈະສ້ອມແປງເນາະ ສ້ອມແປງເຄື່ອງບິນ ຈົນກວ່າເຂົາເຈົ້າຈະໄດ້ບິນກັບເມືອຍັງປະເທດລາວນັ້ນເອງ. ຕອນລໍຖ້າສ້ອມແປງ deportee ທີ່ຄົນຖືກສົ່ງໄປກັບຍົນລຳຊຸດນີ້ ເຂົາເຈົ້າບໍ່ໄດ້ໄຂກະແຈມື ໄຂກະແຈ ankle ຫຍັງ ເຂົາເຈົ້າຊິຖືໄວ້ຕະຫຼອດເລີຍ. ແມ່ນເນາະ ເພື່ອຄວາມປອດໄພ. ແມ່ນໆ ເຂົາເຈົ້າກໍຕ້ອງໄດ້ໃສ່ອັນນ່າກະແຈມືເນາະ ໃສ່ກັບແຂນກັບຂາ ເພື່ອຄວາມປອດໄພຂອງທຸກຄົນ. ແຕ່ວ່າມັນກະລຳບາກເນາະ ແຕ່ເຮົາກໍຕ້ອງໄດ້ ຈັ່ງໃດກະສູ້ໄປເນາະ ເພາະວ່າເຮົາມາໄດ້ມາສະພາບນີ້ລະ ຈັ່ງໃດກໍຢ່າ ກໍມາຮອດລາວ ປະເທດລາວ ເພິ່ນກໍດ້ວຍຄວາມອັນນ່າຕ້ອນຮັບຢ່າງດີ. ແມ່ນ ຮູ້ວ່າລົດຈັກຄັນທີ່ໄປຮັບເອົາເພິ່ນ? ໄດ້ຍິນຂ່າວວ່າເຂົາເຈົ້າເອົາລົດບັສໄປຮັບສາມຄັນວ່າຊັ້ນ. ແມ່ນໆ ເພາະວ່າຜູ້ໂດຍສານເພິ່ນຫຼາຍເນາະ ຫຼາຍຄົນເພິ່ນກໍເລົ່າວ່າ ໂອ້ ທາງການລາວເນາະ ມາຕ້ອນຮັບປານແຂກ VIP. ແມ່ນ ເນາະ ຖືວ່າປະເທດລາວເຮົາກໍໄດ້ອ້າແຂນຮັບເອົາບັນດາພີ່ນ້ອງລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວເນາະ. ບາງຄົນຖາມວ່າ ອ້າວ ບາງຄົນບໍ່ເຂົ້າໃຈເນາະວ່າ ອ້າວ ລັດຖະບານລາວ ຄືວ່າລັດຖະບານລາວບໍ່ເປີດຮັບເອົາຄົນຈຳພວກນີ້ກັບບ້ານ ບັດຕົວຈິງຄືເອົາເມືອ. ອັນນີ້ເຮົາກໍຈະມາອະທິບາຍໃຫ້ຟັງວ່າ ເຫດຜົນທາງການທູດແມ່ນເຂົາເຈົ້າບໍ່ໄດ້ມີໜັງສືຮັບຮອງເອົາບຸກຄົນທີ່ອົບພະຍົບມາຢູ່ສະຫະລັດອາເມລິກາ. ຖ້າຫາກວ່າກະທຳຄວາມຜິດແລ້ວຖືກເນລະເທດກັບຄືນເມືອເມືອງລາວ, ອັນນີ້ເຂົາເຈົ້າບໍ່ໄດ້ມີເຊັນສັນຍາຮ່ວມກັນ, ເຊັນສັນຍາທາງດ້ານການທູດບໍ່ມີ. ແຕ່ວ່າທາງປະເທດລາວນີ້ເພິ່ນຕ້ອນຮັບ ຫຼືວ່າອ້າແຂນຮັບເອົາປະຊາຊົນລາວເຮົາທີ່ກັບເມືອ, ເພາະວ່າອັນນີ້ແມ່ນເຫດຜົນທາງດ້ານມະນຸດສະທຳເນາະ, ອັນນີ້ແມ່ນຄົນລາວເຮົາຖິ້ມກັນບໍ່ໄດ້. ເພາະສະນັ້ນທາງການເພິ່ນກະເປີດຮັບເອົາພີ່ນ້ອງລາວເຮົາທີ່ຖືກສົ່ງເມືອນັ້ນເອງເນາະ ພີ່ນ້ອງເນາະ. ອັນນີ້ແມ່ນຖືວ່າແມ່ນ ໂຊກດີເລີຍ ໂຊກດີທີ່ລັດຖະບານເພິ່ນໃຫ້ທີ່ ຕ້ອນຮັບເອົາ ໃຫ້ຄວາມຕ້ອນຮັບ ແລ້ວກະໃຫ້ທີ່ພັກພາອາໄສຊົ່ວຄາວ ຈົນກວ່າວ່າຈະມີພີ່ນ້ອງມາຮັບເອົານັ້ນເອງ. ແມ່ນໆ ສຳລັບເຮົາທີ່ໃຫ້ ອັນທີ່ເພິ່ນປຽບທຽບລະຫວ່າງອາເມລິກາກັບລາວ ແບບວ່າຢູ່ອາເມລິການີ້ແບບໄດ້ກິນແຊນວິດຕອນນັ່ງຍົນມາ ບັດມາຮອດປະເທດລາວ ພິເສດເລີຍພີ່ນ້ອງ ໄດ້ຮັບການຕ້ອນຮັບ ຕ້ອນຮັບຢ່າງດີ. ແມ່ນໆ ແລ້ວກໍຢູ່ໃນນັ້ນເຮົາກໍມີຄົນຮູ້ຈັກຜູ້ໜຶ່ງເດ້ ແມ່ນໃຜ? ທີ່ຄົນໃກ້ຊິດທີ່ມາທ່ຽວຍົນຊຸດນີ້ ແຕ່ວ່າໂອກາດໜ້າເຮົາໄດ້ພົບເພິ່ນ ໄດ້ລົມເພິ່ນ ເຮົາຊິມາເວົ້າສູ່ທຸກໆຄົນວ່າເພິ່ນເຈີບັນຫາຫຍັງແດ່. ແມ່ນເນາະ ອັນນີ້ເຮົາກໍຍັງບໍ່ໄດ້ພໍ້ເພິ່ນເທື່ອ ເພາະວ່າປັດຈຸບັນເພິ່ນກໍຍັງຢູ່ໃນສູນກັກຕົວເນາະ ເພາະວ່າລໍຖ້າໃຫ້ພີ່ນ້ອງໄປປະກັນຕົວເອົາ. ອັນນີ້ເຮົາກໍລໍຖ້າໃຫ້ເພິ່ນອອກມາ. ແມ່ນໆ ເຮົາຊິຖາມລາຍລະອຽດ ຕັ້ງແຕ່ເວລາຈະຢູ່ detention center ຢູ່ອາເມລິກາ ເພິ່ນຢູ່ຈັກເດືອນ ຢູ່ ຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດ. ວັນນັ້ນເຮົາຊິມາເລົ່າສູ່ທຸກຄົນໃຫ້ຟັງເນາະ. ແມ່ນ ອັນນີ້ກໍແມ່ນອີກປະສົບການໜຶ່ງເນາະ ຂອງຄົນທີ່ຖືກສົ່ງກັບເມືອຍັງປະເທດລາວ. ເຮົາກໍຊິຖາມເພິ່ນວ່າ ເພິ່ນໃຫ້ມີຄວາມສະດວກທີ່ຈະມາເລົ່າໃຫ້ທຸກຄົນໄດ້ຟັງບໍ່? ເພື່ອຫຍັງ? ເພື່ອຈະເປັນວິທະຍາທານ ຫຼືວ່າເປັນບົດຮຽນໃຫ້ແກ່ລຸ້ນຕໍ່ໆໄປທີ່ຈະຖືກສົ່ງເມືອຍັງປະເທດລາວນັ້ນເອງ ເພື່ອຈະໄດ້ຮັບການຕຽມຕົວເນາະ ຕຽມພ້ອມວ່າຄວນເຮັດແນວໃດ ໄປຈັ່ງໃດ ມາຈັ່ງໃດເນາະ. ເພາະວ່າແຕ່ລະຊຸດເມືອນີ້ ປະສົບການຂອງແຕ່ລະຄົນນີ້ກໍບໍ່ຄືກັນເນາະ ແມ່ນ ແລະຂຶ້ນຍົນແຕ່ລະບ່ອນນີ້ກໍບໍ່ຄືກັນອີກ ເພາະວ່າແຕ່ລະຊຸດ ແຕ່ລະຄົນເມືອປະສົບການແຕກຕ່າງ. ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງວ່າ ສິ່ງໃດທີ່ເຮົາຄວນຫຼີກລ່ຽງ ສິ່ງໃດທີ່ເຮົາຄວນຕຽມຕົວນັ້ນເອງເນາະພີ່ນ້ອງ. ອັນນີ້ກໍແມ່ນຄລິບດີໆທີ່ເຮົາເອົາມາຝາກໃນມື້ນີ້ເນາະພີ່ນ້ອງ. ຖ້າຫາກວ່າມີອີ່ຫຍັງທີ່ມັນເພີ່ມເຕີມ ຫຼືວ່າມີຫຍັງໃໝ່ໆ ເຮົາກໍຊິມາເລົ່າໃຫ້ທຸກຄົນຟັງໃໝ່ເນາະ. ໂອເຄ ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.